ໃນວັນທີ 30 ມັງກອນ ປີ 2019 ໄດ້ມີການຈັດກອງປະຊຸມງານພົບປະພາກສ່ວນທຸລະກິດ ແລະ ພາກສ່ວນຊາວສວນຂຶ້ນ. ຈຸດປະສົງແມ່ນເພື່ອສ້າງໂອກາດໃຫ້ຊາວກະສິກອນ ແລະ ຜູ້ປະກອບການ ໄດ້ມີການແລກປ່ຽນບົດຮຽນໃນການດຳເນີນທຸລະກິດຂອງຕົນເອງ ແລະ ເພື່ອເປັນການຫາຊ່ອງທາງໃນການຊື້ຂາຍຜະລິດຕະພັນຂອງຊາວຜູ້ຜະລິດກະສິກຳ ແລະ ເພື່ອເປັນການແນໃສ່ໃນການຫຼຸດຊ່ອງທາງໃນການນຳເຂົ້າຜະລິດຕະພັນກະສິກຳໃນອະນາຄົດ. ຂ້າພະເຈົ້າສຳຫຼວດຕະຫຼາດແລ້ວນີ້ ເທົ່າທີ່ເຫັນເດ້ເນາະ ເທົ່າທີ່ເຫັນ ມື້ໜຶ່ງຜັກບົ່ວທີ່ມາແຕ່ປະເທດເພື່ອນບ້ານ ມີຢູ່ປະມານ 7 ໂຕນ 7 ໂຕນເດ້. ຂ້າພະເຈົ້າຫາໄປເຊັນສັນຍາກັບບ້ານທົ່ງມັ່ງ ສາມາດຜະລິດໃຫ້ໄດ້ 100 ກິໂລ. ຊິເຮັດໃຫ້ເພິ່ນເຫັນວ່າຕະຫຼາດມີຫຼາຍເນາະ. ປັດຈຸບັນນີ້ສົ່ງເສີມອັນນ່າ ກຸ່ມປຸງພ້າວເນາະ ກຳລັງປູກຜັກບົ່ວ ອີກປະມານ 10 ກວ່າວັນນີ້ຖືວ່າເກັບກູ້ແລ້ວ. ເຂົາເຈົ້າໄປຈັດຕັ້ງກຸ່ມແລ້ວ ເຂົາເຈົ້າສາມາດສະໜອງສາລີແຂງທີ່ມີຄຸນນະພາບ ຖືກສະເປັກຂອງອ້າຍເນາະ ໃນປະລິມານທີ່ອ້າຍຕ້ອງການ ອ້າຍຊິເຮັດວຽກນຳເຂົາ ຊື້ນຳເຂົາ. ອັນນີ້ເປັນສິ່ງທີ່ເຮົາຕ້ອງການຢູ່ແລ້ວ ເພາະວ່າເຮົາຕ້ອງການຊື້ຕົງກະເສດຕະກອນຢູ່ແລ້ວ ໄມ່ຢາກຜ່ານພໍ່ຄ້າຄົນກາງ ເພາະວ່າພໍ່ຄ້າຄົນກາງເນີ້ຍ ເຮັດໃຫ້ລາຄາຕົ້ນທຶນຂອງເຮົາສູງຂຶ້ນ. ແພງ ແພງມາກເນາະ. ແມ່ນຄັບ. ຫຼັງຈາກການສົນທະນາ ໄດ້ມີການເປີດໂອກາດໃຫ້ບັນດາກຸ່ມຊາວຜູ້ຜະລິດ ໄດ້ມີໂອກາດໂອ້ລົມ ແລະ ຫາໂອກາດໃນການເຮັດສັນຍາເຊິ່ງກັນແລະກັນກັບບັນດາບໍລິສັດທີ່ກ່ຽວຂ້ອງ. ເຊິ່ງໃນນັ້ນໄດ້ມີການຮ່ວມເຮັດສັນຍາຂອງກຸ່ມປູກຜັກອິນຊີເມືອງແປກ ກັບບໍລິສັດເມືອງລາວ ເຊິ່ງເປັນຜັກບົ່ວ 50 ໂລ, ຫອມປ້ອມ 50 ໂລຕໍ່ວັນ ແລະ ສະຫະກອນບ້ານຫອຍເມືອງຄູນ ກໍໄດ້ເຮັດສັນຍາກັບບໍລິສັດເມືອງລາວເຊັ່ນດຽວກັນ ເຊິ່ງມີຜັກບົ່ວ 150 ໂລ, ຫອມປ້ອມ 100 ໂລ ແລະ ກະຫຼ່ຳປີ 20 ໝື່ນຕໍ່ວັນເຊັ່ນດຽວກັນ. ພວກເຮົາຕ້ອງຂໍຂອບໃຈຫຼາຍ ເພາະວ່າບໍ່ເຄີຍມາແບບກິດຈະກຳແບບນີ້ເລີຍ, ບໍ່ເຄີຍມາໃນກອງປະຊຸມແບບນີ້. ມື້ນີ້ຮູ້ສຶກພູມໃຈວ່າໄດ້ຮູ້ຫຼາຍໆຢ່າງເກີດຂຶ້ນທີ່ວ່າໃນກອງປະຊຸມນີ້ ໂດຍກຸ່ມຜູ້ຜະລິດເພິ່ນມີໜ້າຕາເປັນແບບໃດ, ຄວາມຕ້ອງການແບບໃດ ແລະ ພວກເຮົາທີ່ວ່າເປັນໃນນາມຂອງແຕ່ລະບໍລິສັດ ພວກເຮົາກະຈະຊ່ວຍເຫຼືອໃນດ້ານຂອງຜູ້ຜະລິດແດ່. ຄິດວ່າກອງປະຊຸມໃນມື້ນີ້ເນີ້ຍມີຜົນປະໂຫຍດຫຼາຍເນາະ, ກໍມີສ່ວນໜຶ່ງທີ່ໄດ້ຮັບຮູ້ໃນສ່ວນຂອງບັນຫາຕ່າງໆທີ່ເກີດຂຶ້ນຈາກການຜະລິດສິນຄ້າຢູ່ໃນລາວ. ເຮົາຈະມີແນວທາງໃດທີ່ຈະພັດທະນາສິນຄ້າຢູ່ລາວ ໃຫ້ສາມາດພັດທະນາກ້າວເຕີບຕໍ່ໄປໃນອະນາຄົດເຈົ້າ. ແລະ ສ່ວນໜຶ່ງຄືຊາວກະສິກອນເນີ້ຍໄດ້ພົບປະກັບຜູ້ຜະລິດໂດຍຕົງ ຈະຮູ້ເຖິງຄວາມຕ້ອງການຂອງຕະຫຼາດໂດຍແທ້ເນາະ ແລ້ວກໍມີການຄຸ້ມຄອງໃນເລື່ອງຂອງສິນຄ້າລາຄາຢູ່ພາຍໃນດ້ວຍ. ກອງປະຊຸມໃນມື້ນີ້ນີ້ມີຜົນປະໂຫຍດຫຼາຍເນາະ, ຢາກໃຫ້ຈັດອີກເນາະ, ຈັດລັກສະນະແບບນີ້ອີກເລື້ອຍໆໄປ, ເພາະວ່າຊາວກະສິກອນນີ້ເຂົາເຈົ້າເຫັນໂອກາດ, ເຫັນຊ່ອງທາງການຈັດການທີ່ຈະເຮັດໃຫ້ຜົນຜະລິດຂອງເຂົາເຈົ້າມາສູ່ຕະຫຼາດໄດ້ ໂດຍທີ່ບໍ່ຜ່ານພໍ່ຄ້າມືກາງ ແລະ ເຮັດໃຫ້ເຂົາເຈົ້າມີຜົນປະໂຫຍດຫຼາຍຂຶ້ນ. ຖ້າເຂົາເຈົ້າຫຼາຍຂຶ້ນ, ເຂົາເຈົ້າໄດ້ຫຼາຍຂຶ້ນ, ເຂົາເຈົ້າກໍຈະມີການຂະຫຍາຍຕົວ ແລະ ກໍຍືນຍົງ. ຈາກທີ່ຄວາມເຂົ້າໃຈວ່າຜະລິດແລ້ວບໍ່ມີຕະຫຼາດນີ້ ເຂົາເຈົ້າໝັ້ນໃຈແລ້ວວ່າຕະຫຼາດນະມັນມີເນາະ, ມີຫຼາຍ. ຖືວ່າກອງປະຊຸມມື້ນີ້ກໍຖືວ່າມີຜົນສຳເລັດສູງທີ່ສຸດ, ມີຄວາມໝາຍທີ່ສຸດເນາະ ທີ່ວ່າລາວເຮົາບໍ່ເຄີຍເຮັດ, ບໍ່ເຄີຍມີມາ ແລະ ກໍຖືວ່າເຮັດໃຫ້ມີໃບໜ້າອັນໃໝ່ຂອງຊາວກະສິກອນ. ຖືວ່າຊາວກະສິກອນກໍຈະ ຕໍ່ໄປກໍຖືວ່າຈະບໍ່ຄິດນ້ອຍເນື້ອຕ່ຳໃຈວ່າມັນຈະປູກແລ້ວໄປຂາຍໃຫ້ໃຜ, ເພາະຊາວຜູ້ປູກກັບຜູ້ຊື້ມັນຮູ້ກັນ. ຜົນປະໂຫຍດຫຼັກໆຂອງມັນກໍແມ່ນເຮັດໃຫ້ຊາວນາ, ເຮັດໃຫ້ຊາວກະສິກອນ ກໍຄືນັກທຸລະກິດໄດ້ມາເປີດໃຈ, ເປີດໂອກາດໃນການເຂົ້າເຖິງຕະຫຼາດ, ເຂົ້າເຖິງແຫຼ່ງທຶນຕ່າງໆ. ອັນນີ້ມີປະໂຫຍດຫຼາຍ. ອັນທີສອງ ເບື້ອງລັດຂອງເຮົາກໍຈະມີຂໍ້ມູນ ກໍຄືເພື່ອວາງນະໂຍບາຍໃນໄລຍະຕໍ່ໄປ ວ່າຈະເຮັດແນວໃດ ເຮັດໃຫ້ການຜະລິດຂອງພວກເຮົານີ້ ມັນສາມາດຮັບໃຊ້ໃຫ້ສັງຄົມຢ່າງກວ້າງຂວາງ ແລະກະມີຕະຫຼາດອັນແນ່ນອນ ແລະ ມີລາຄາອັນແນ່ນອນ. ອັນນີ້ແມ່ນມັນມີຜົນປະໂຫຍດ ເຮັດໃຫ້ສິ່ງເຫຼົ່ານີ້ເກີດຂຶ້ນໄດ້ແນ່ນອນ. ເຊິ່ງກອງປະຊຸມໃນຄັ້ງນີ້ ຖືວ່າເປັນນິມິດໝາຍອັນດີ ລະຫວ່າງຊາວສວນຜູ້ຜະລິດ ແລະ ຜູ້ປະກອບການ ກໍຄືບໍລິສັດຕ່າງໆ, ເຊິ່ງມີສຽງຕອບຮັບເປັນຢ່າງດີວ່າ ຕ້ອງການໃຫ້ມີການຈັດກອງປະຊຸມໃນຮູບແບບນີ້ເລື້ອຍໆ ແລະ ທັງຍັງເປັນການເປີດໂອກາດໃຫ້ຊາວຜູ້ຜະລິດໄດ້ມີໂອກາດຮູ້ຕະຫຼາດທີ່ກວ້າງຂຶ້ນນຳອີກ.